ປະຊຸມໃຫຍ່ຜູ້ແທນອົງຄະນະພັກເມືອງເຟືອງຄັ້ງທີ 7 ໄດ້ໄຂຂຶ້ນຢ່າງເປັນທາງການ ໃນຕອນເຊົ້າຂອງວັນທີ 27 ມັງກອນ 2020 ນີ້ ຢູ່ທີ່ສະໂມສອນຂອງເມືອງ ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ ພ້ອມດ້ວຍຄະນະຮັບຜິດຊອບກອງປະຊຸມໃຫຍ່ສາມຂັ້ນຂອງແຂວງ, ເລຂາພັກເມືອງ, ເຈົ້າເມືອງອ້ອມຂ້າງ ພ້ອມດ້ວຍຜູ້ແທນສົມບູນ 132 ສະຫາຍ, ຍິງເກົ້າສະຫາຍ ທີ່ຕາງໜ້າໃຫ້ສະມາຊິກພັກທົ່ວເມືອງເຟືອງ 2065 ສະຫາຍ, ຍິງ 481 ສະຫາຍ. ໃນໂອກາດກ່າວເປີດກອງປະຊຸມ, ສະຫາຍ ຄຳເພັດ ຈັນສົມພູ ວ່າການເລຂາພັກເມືອງ, ຮັກສາການເຈົ້າເມືອງເມືອງເຟືອງໄດ້ກ່າວວ່າ, ໜ້າທີ່ອັນສຳຄັນຂອງກອງປະຊຸມຄັ້ງນີ້, ບັນດາຜູ້ແທນກອງປະຊຸມຈະໄດ້ພ້ອມກັນສຸມໃສ່ພິຈາລະນາຮັບຮອງເອົາບົດລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ 5 ປີ 2019-2024, ຮັບຟັງການປະກອບຄຳຄິດຄຳເຫັນຈາກບັນດາພາກສ່ວນຕ່າງໆພາຍໃນເມືອງ, ບັນດາເມືອງອ້ອມຂ້າງ, ຄອບຄົວຕົວແບບ ແລະ ຜູ້ແທນກອງປະຊຸມ. ຈະໄດ້ຮັບຟັງບົດສຳຫຼວດການນຳພາລວມຂອງອົງຄະນະພັກເມືອງເຟືອງຊຸດທີ 6 ແລະ ກອງປະຊຸມຈະໄດ້ພ້ອມກັນດຳເນີນການປ່ອນບັດເລືອກຕັ້ງເອົາຄະນະບໍລິຫານງານພັກເມືອງຊຸດໃໝ່ ເພື່ອສືບຕໍ່ການນຳພາຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງນີ້ໃຫ້ປາກົດຜົນເປັນຈິງ, ເລືອກເອົາຜູ້ແທນເພື່ອເປັນຕົວແທນຂອງອົງຄະນະພັກເມືອງ ໄປຮ່ວມກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄັ້ງທີ 6. ພິເສດກອງປະຊຸມໃຫຍ່ຄັ້ງນີ້ຍັງຈະໄດ້ຮັບຟັງການໂອ້ລົມຈາກສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງວຽງຈັນ. ໃນຮ່າງບົດລາຍງານການເມືອງ ກໍຄືໝາກຜົນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກເມືອງເຟືອງ ໄດ້ສະແດງໃຫ້ເຫັນວ່າ ທົ່ວເມືອງມີຄວາມສະຫງົບ ແລະ ສັງຄົມມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ເສດຖະກິດຂອງເມືອງມີຄວາມຂະຫຍາຍຕົວໃນ 8.2 ສ່ວນຮ້ອຍ, ລວມຍອດຜະລິດຕະພັນພາຍໃນ GDP 560 ຕື້ກວ່າກີບ, ທຽບໃສ່ 5 ປີຜ່ານມາ ເພີ່ມຂຶ້ນ 62 ກວ່າສ່ວນຮ້ອຍ, ລາຍຮັບສະເລ່ຍຕໍ່ຫົວຄົນບັນລຸເກືອບ 12 ລ້ານກີບຕໍ່ຄົນຕໍ່ປີ, ການຜະລິດເຂົ້າໄດ້ເກືອບ 30 ພັນໂຕນ, ສະເລ່ຍເຂົ້າກິນໃສ່ຫົວຄົນໄດ້ 630 ກິໂລກຣາມຕໍ່ຄົນຕໍ່ປີ, ໄດ້ມີໜໍ່ແໜງຄອບຄົວຕົວແບບນັບມື້ນັບເພີ່ມຂຶ້ນ, ມີເສັ້ນທາງເຂົ້າເຖິງແຕ່ລະບ້ານ, ເຮັດໃຫ້ການສັນຈອນໄປມາ ຊື້ຂາຍສະດວກດີຂຶ້ນ, ມີໄຟຟ້າຖາວອນໃຊ້ 100 ສ່ວນຮ້ອຍ, ມີລະບົບຄົມມະນາຄົມການສື່ສານໄດ້ມີການຂະຫຍາຍຕົວຢ່າງຕໍ່ເນື່ອງ, ເຮັດໃຫ້ການສື່ສານ ແລະ ການບໍລິການທາງດ້ານໂທລະຄົມ, ໄປສະນີ ມີຄວາມສະດວກວ່ອງໄວຂຶ້ນ, ມີນັກທ່ອງທ່ຽວເຂົ້າມາທ່ອງທ່ຽວພາຍໃນເມືອງ 50 ພັນກວ່າເທື່ອຄົນ, ທຽບໃສ່ຜ່ານມາເພີ່ມຂຶ້ນສອງເທົ່າ, ເຊິ່ງສ້າງລາຍຮັບໃຫ້ແກ່ສັງຄົມໄດ້ 12 ຕື້ກວ່າກີບ. ການເກັບລາຍຮັບເຂົ້າງົບປະມານໄດ້ເກີນຄາດໝາຍ 19 ກວ່າສ່ວນຮ້ອຍ, ແກ້ໄຂຄວາມທຸກຍາກຂອງປະຊາຊົນໄດ້ 191 ຄອບຄົວ, ຍັງເຫຼືອ 53 ຄອບຄົວ, ກວມ 0.64 ສ່ວນຮ້ອຍຂອງຄອບຄົວທັງໝົດ. ອັດຕາເຂົ້າຮຽນສຸດທິແຕ່ລະຊັ້ນເພີ່ມຂຶ້ນ, ບ້ານວັດທະນະທຳກວມ 100 ສ່ວນຮ້ອຍ. ກອງປະຊຸມໃຫຍ່ຄັ້ງນີ້ຈະໄດ້ດຳເນີນໄປຈົນເຖິງວັນທີ 28 ມັງກອນ 2020 ຈຶ່ງຈະອັດລົງ.